ຍບານແລ້ວເນາະ ຕອນນີ້ລະຫວ່າງ 161 ຂຶ້ນໄປແລ້ວ ເປັນບານເບີ 12 ທັງ 161 ເຮົາ ວ່າແນວໃດ ທ່ານຜູ້ຊົມ. ແອດແມນຢູເຈີສະເປີເລີຍນະ. ໂອ້ ເບິ່ງກອງເຊຍກໍຮູ້ເນາະຜູ້ ຕອນນີ້ວ່າຈັ່ງໃດ ວ່າຈັ່ງໃດ ວ່າຈັ່ງໃດ ໂອ້ໂຫ. ລາວຊິໄປເອົາ ລາວຄິດວ່າເຮົາມາເບິ່ງ. ວ່າຈັ່ງໃດເນາະຕອນນີ້ ເປີດເຂົ້າມານີ້ ໂມງແລ້ວ ໂອ້ໂຫ 1-0 ແລ້ວຕອນນີ້ ໂອ້ໂຫ ພູວົງ ເບີ 7 ເບີ 7 ປາດທີມເຮົາມື້ເຊົ້ານີ້ເລີຍ ຍິງໄປແລ້ວນະ. ໂອ້ໂຫ ແກ່ງໆ ຫຼາຍ ແກ່ງໆ ຫຼາຍ. ປາດທີມເຮົາມື້ເຊົ້ານີ້ເລີຍ ຍິງໄປກັນນະ. ເບີ 7 ເນາະ ຈາກພູວົງ ໂອ້ໂຫ. ປັນໆ ເນາະ ວາງເຂົ້າໄປ ລູກນີ້ວ່າຈັ່ງໃດ ບໍ່ມີແນວໃດເນາະ ໂອ້ ວ່າຈັ່ງໃດ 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 ບໍ່ມີແລ້ວເນາະ ປານຈັງຫວະນີ້ ປານຈັງຫວະນີ້ ວ່າຈັ່ງໃດ ວ່າຈັ່ງໃດ ທັນບໍ່ທັນ ໂອ້ໂຫ. ບໍ່ ບໍ່ ທີ່ບໍ່ໄດ້ກິນມື້ນີ້. ຈັ່ງໃດ ໂມງບໍ່ມີແນວໃດ ຈັງຫວະນີ້ ວ່າຈັ່ງໃດເນາະ ວ່າຈັ່ງໃດ ເມື່ອຍຍັງບໍ່ພໍຢູ່ ໄລ່ໜຶ່ງນີ້ຫວາ. ວ່າຈັ່ງໃດເນາະ ວາງເຂົ້າໄປ ຮຽບຮ້ອຍ ໂອ້ໂຫ. ສຽບເຂົ້າໄປແລ້ວເນາະ ຈັງຫວະນີ້ຟາວເນາະ ໂອ້ ຈັງຫວະນີ້ເຈັບສອງເນາະ. ເຈັບພ້ອມກັນນີ້ ບໍ່ເປັນຫຍັງ ຕ່າງ. ວ່າຈັ່ງໃດ ຕອມແລມໂບ ຍ້ອຍເຂົ້າມາ ໂອກາດ. ໂອ້ໂຫ ລູກນີ້ສຸດຍອດຫຼາຍ. ເກືອບຕາຍ. ໄດ້ທ່າຢູ່ວ່າລູກມື້ກີ້. ວາງເຂົ້າໄປລູກນີ້ ບໍ່ມີຈັ່ງໃດ. ຂ້າມແລ້ວ. ວ່າຈັ່ງໃດ ວ່າຈັ່ງໃດ. ຮຽບຮ້ອຍ ລູກນີ້ ຈັງຫວະນີ້. ເອົາ ເຂົ້າແລ້ວ ເຂົ້າແລ້ວ ເຂົ້າແລ້ວ. ຍອດຫຼາຍ. ພາດເອງ. ສຸດຍອດຫຼາຍ ສຸດຍອດຫຼາຍ. ເຈົ້າດຽວຫັ້ນ ຄວາມໄວນີ້ບໍ່ໄຫວ ໄອ້ຕ້ອມນະ ມັນບາດມາເລີຍ. ວາງເຂົ້າມາງາມໆ ບໍ່ມີແນວໃດ. ວ່າຈັ່ງໃດ. ພຸດກະຄັນເອົາໄປເຕະໜ້າກະເຕະດີເນາະ ພຸດກະໄດ້. ວ່າຈັ່ງໃດ ໂອ້ໂຫ ຈຸດໂທດແນ່ນອນລູກນີ້. ເກັບໂຕແລ້ວເນາະ ຈັງຫວະນີ້ ເບີ 9 ອອກເນາະ. ຊິເອົາໂຕເກົ່າລົງມາແຮງໂຫດແລ້ວບາດນີ້. ເອີ ໂຫດແລ້ວ ໂຕພັກບາດໄດ້ເລີຍ. ສູ້ ສູ້ ເຂົ້າຫຼືບໍ່ເຂົ້າ? ເຂົ້າຫຼືບໍ່ເຂົ້າ? ເອົາ ເຂົ້າມາ ຈັງຫວະນີ້ສະແລັບເຂົ້າມາ ຮຽບຮ້ອຍເນາະ. ໂອ້ໂຫ ເກືອບໄປ. ແນວນັ້ນ ເຂົ້າດ້ານນອກ ແລ້ວ. ລັອກແລ້ວໜຶ່ງຈັງຫວະ. ເອົາ ເອົາແມ່ດ້ານຫຼັງນະ ເອົາແມ່ ສູ້ເຂົາ ພຸດສູ້ເຂົາ ເອີ. ວ່າຈັ່ງໃດ ຈັງຫວະນີ້ບານຫຼຸດມາແລ້ວ ຮຽບຮ້ອຍຫຼືບໍ່? ວ່າຈັ່ງໃດ ຈັງຫວະນີ້ປ້ຳເລີຍ ໂອ້ໂຫ ເຕະຖິ້ມກັນເນາະ. ເອີ ດຽວນີ້ເຂົາຊ້ອມ ເຂົາແຮງສຸດຍອດແລ້ວ. ຊ້ອມທຸກມື້ແລ້ວ ມື້ໃດຝົນຕົກ ຂະໜາດຝົນຕົກກໍຍັງຊ້ອມ. ເຂົ້າມາ ລັອກ. ໄອ້ຫຼິ້ນ 615 ແທ້ ໄປຊິມາ ບານສວນແລ້ວ. ໃຫ້ເຂົາແຕ້ມຊະ ເອົາບານໄປສູ້. ເບິ່ງກ່ອນ ເບິ່ງກຳລັງເຂົາກ່ອນ ມື້ນີ້ຄັນເຂົາບໍ່ເບິດ ແປວ່າເຂົາໄດ້ແຊ້ມແທ້. ອ້າວ ບໍ່ໄດ້ມອດ ຝາກນີ້ລະ ຜູ້ ຕໍ່ໄປ. ວ່າລ້ຳໜ້າ ວ່າຈັ່ງໃດ ໂອ້ໂຫ. ໂຕ 615. ໂອ້ໂຫ. ດູເຈັດ ດູເຈັດ. ຕຸກໜຶ່ງ. ຍ້ອນມາຢ່າງສວຍງາມ ແລະ ມາຈາກໃນເບິ່ງສາຍກະສອນ ອອກມາໄດ້ ໄປໄດ້ເຖິງກັບເສື້ອແດງຕົວນີ້. ເບິ່ງແມ່ຜູ້ບອກ ເຮັດໄປເລື້ອຍໆ ຈັງຫວະຈັ່ງໃດ ລຸນແຮງ ບໍ່ມີແນວໃດ. ຍັງຈະບໍ່ທັນໄດ້ເຊັດນະ ແຕ່ຈະມາທາງສາຍຈະໄດ້ວ່າຈະໄດ້ມີໂອກາດໄດ້ຍິງຫຼືບໍ່ຕອນນີ້. ແຕ່ທາງໜຶ່ງເຮົາກໍຈະສະກັດຈັບຂຶ້ນມາຢ່າງໄວຄືກັນ ວ່າຈະໄດ້. ເອີ ເອົາ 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 ແລ່ນສຸດແລ່ນ. ວ່າຈັ່ງໃດ. ໂອ້ຍ ວັນພຸດເຈີກັນ. ແຂງວ່າ ຕົວແທນແຂກ ເປັນນັກເຕະລະດັບແຂກ. ຕອນນີ້ເຖິງເບີ 15 ແລ້ວ ເປີດໄປເຖິງເບີ 15 ແລ້ວ. ລ້ຳແລ້ວ. ວ່າຈັ່ງໃດກຳມະການເຮົາ. ແຂງແມ່ ລ້ຳ. ມາຈັງຫວະນີ້ ໂອ້ໂຫ ວ່າຈັ່ງໃດ. ຜູ້ວົງຍັງທັນນັ້ນນະ ດີໄດ໋ ທັນ ເຫັນບໍ່ ວ່າແລ້ວນະ ອ້າຍວ່າແລ້ວ. ໂອ້ ສຸດຍອດຫຼາຍ. ເສືອກເຂົ້າໄປເບິ່ງເຢ້ໆ ພຸ້ນ ແຍ່ເລີຍ. ໃຜເວົ້າຊວນມາເລີຍ. ວ່າຈັ່ງໃດເນາະ ຕອນນີ້ເນາະ. ນຳໄປແລ້ວສອງປະຕູ. ໄປແມ່ຕຸດນະ. ເຂົ້າໄປກໍດີວ່າຈະໄດ້ເຖິງເບີ 12 ໄດ້ຫຼືບໍ່ ແຕ່ 161 ຍັງສະກັດກັບຄືນມາ. ເອົ້າ ເຂົາເລ່ນມາ. ໄປທາງໃດກໍໄດ້ ສົ່ງເຂົ້າກາງໄປດີວ່າຈະໄດ້ເບີ 15 ເຕີມ 50 ພັນ ເບີ 5 ມີໂອກາດເປີດໄປແລ້ວເຖິງ ຫົວເລີຍ ລູກນີ້ວ່າຈັ່ງໃດ. ໂອ້ ມັນບໍ່ຊັດເຂົາເລີຍ ມົ້ງກໍມົ້ງຊື່ໆ ສັ່ງເຂົາເລີຍແມ່ບານນະ. ໄປທາງເບີ 10 ກໍໄດ້ ເຫັນກັນແລ້ວຕອນນີ້. ມາຈັງຫວະນີ້ ໂອ້ໂຫ ວ່າຈັ່ງໃດເນາະ. ມີໂອກາດ ເຂົ້າມາ ວ່າຈັ່ງໃດ. ໂອ້ໂຫ ສາມຄົນ ສາດເຂົ້າ ແມ່ບາດນະ. ຂຶ້ນເປັນແພງຂຶ້ນແລ້ວແມ່. ຈັງຫວະນີ້ໄປແລ້ວ. ໄປກະສວນກັບຫຼັງໄປຄືກັນຕອນນີ້. ວ່າຈັ່ງໃດຈັງຫວະນີ້. 10 ທັນບາດເປີດໄປທາງໃດຕອນນີ້ ເປີດເຂົ້າມາເບີ 5 ເຂົ້າກາງອີກແລ້ວ ມີໂອກາດ ມີປະຕູ ມີໂອກາດໄດ້ຍິງແລ້ວທ່ານຜູ້ຊົມຕອນນີ້. ວ່າຈັ່ງໃດ ວ່າຈັ່ງໃດຈັງຫວະນີ້ ວ່າຈັ່ງໃດລູກນີ້. ໂອ້ໂຫ ວ່າຈັ່ງໃດ. ເຈັບ ລູກຫຼານເພິ່ນໄດ້ລູກໄດ້ເມຍ ເພິ່ນຍັງມາເຕະຊ່ວຍໄດ້ບາດ. ລູກປະລານັ້ນ ກໍຍັງປ່ອຍໃຫ້ມັນໄປຫາຍ ມັນເຮັດຫຍັງ. ວ່າຈັ່ງໃດລູກ ປະລາດັນຂຶ້ນມາຫາ ຫຼຸດເລີຍລູກນະ. ໄປ ໄປ ບໍ່ມີເລີຍຈັງຫວະນີ້. ໄປໃຫ້ເນາະ. ບອມເຂົ້າໄປແລ້ວນີ້. ໂອ້ ເຂົ້າມາບໍ່ມີເລີຍ. ເປີດອອກມານີ້ເນາະ ຕາເລັກ ຕາເລັກເບີ 22 ຖືກສຽບເນາະ. ໂອ້ໂຫ ມີໂອກາດປັ່ນແລ້ວ. ຈັງຫວະນີ້ ວາງເຂົ້າມານີ້. ໂອ້ໂຫ ລົງໄດ້ນັດຕໍ່ມາ. ວ່າຈັ່ງໃດ ວ່າຈັ່ງໃດ. ໂອ້ໂຫ ຊ້ຳແມ່ ຊ້ຳແມ່. ຈັງຫວະນີ້ ໂອ້ໂຫ ເດ ອ້າຍວ່າລະ ສາມລູກ ບັກສິບເສຍ ບັກສິບເສຍນ້ຳຫວານ. ໂອ້ໂຫ ບັກສິບເສຍນ້ຳຫວານແລ້ວ. ອ້າຍວ່າແລ້ວມັນຊິລື່ນກັນສາມໜ່ວຍ. ເບິດລະ ໄປທາງເບິດລະ. ເອີ ມີແຕ່ໝໍດຽວເລີຍ. ຄອດເຂົ້າໄປຕົງນີ້ ໂອ້ໂຫ ໂອ້ ບໍ່ທັນແລ້ວນີ້. ໂອ້ ໂອ້ ບັກສິບບໍ່ເສຍ ຍອດ. ໂອ້ ເອົ້າ ໄຊວິສິດສະເໝີແລ້ວຫວາ. ແນ່ນອນແລ້ວ ຕອນນີ້ສະເໝີແລ້ວ. ລອດໄປບັກສິບ. 1 ປະຕູຕໍ່ 3 ຕອນນີ້ຕາມມາແລ້ວທ່ານຜູ້ຊົມ ເວລານາທີກໍຍັງຫຼາຍເລື່ອງຂອງເບົາໆ. ວ່າຈັ່ງໃດ ວ່າຈັ່ງໃດ ຈັງຫວະນີ້ບໍ່ມີແນວໃດເນາະ. ໂອ້ໂຫ ມີການໃໝ່ກັນເກີດຂຶ້ນຫຼືບໍ່? ວ່າຈັ່ງໃດ ສອງແລ້ວລະປັ່ນ ປັ່ນເຂົ້າໄປແລ້ວລູກນີ້. ໂອ້ໂຫ ນັກຮັບເກົ່າ. ເອີຍ ລົງໄປຢ່າງພິລຶກແທ້ເນາະ. ຕອນນີ້ເປັນບານຕັ້ງຫົວເມືອ ເປີດຂຶ້ນມາສວຍງາມ. ເຂົ້າມາລູກນີ້ ວ່າຈັ່ງໃດ. ມີລຸ້ນອີກແລ້ວຄັບ. ຍັງມີໂອກາດໄດ້ບານອີກ ຍັງອີກແລ້ວ. ບານຕອນນີ້ກຳລັງປ້ຳຢູ່ເນາະ ແຕ່ຢ່າຖິ້ມເລີຍເພິ່ນວ່າ. ໂຍນເຂົ້າໄປເຖິງເບີ 10. ວ່າຈັ່ງໃດ ລັອກສະເຕັບໜຶ່ງ ສະເຕັບສອງ ສະເຕັບສາມ ສະເຕັບສາມ ໂອ້ໂຫ ສະເຕັບສີ່ ເຕະຖິ້ມເລີຍເພິ່ນວ່າ. ໂອ້ໂຫ ບານນະ ບໍ່ໃຫ້ເຂົາອີກ. ກຳມະການບໍ່ ກິໂຕ ບານມາແລ້ວ ເກັບຕົກມາວ່າຈັ່ງນີ້ ນີ້ ໂອ້ໂຫ ວ່າຈັ່ງໃດ ວ່າຈັ່ງໃດ ສະເຕັບໜຶ່ງສອງ ເຕະອອກໄປແລ້ວ. ລະອຽດ ລະອຽດ ລະອຽດ. ໂອ້ ພໍເດີ ບັດນີ້ພໍເດີ ໄປທຳລາຍບັກເສີດ. ແນມກໍ ໂອ້ ຢາກດັງ ໂຊເບີທາງຫຼັງແຫຼະ. ນອນກໍມອງເນາະ ບໍ່ມີຫຍັງເນາະ ຕອນນີ້ຍ່າງໜີຢ່າງດຽວ. ນອນເດີນ ນອນເດີນ. ໂອ້. ຍ້ອນເຂົ້າໄປກາງ ແລ້ວຕອນນີ້ວ່າຈັ່ງໃດ ມີໂອກາດຕີປະຕູທີສອງໄດ້ແລ້ວບໍ່? ຍິງດ້ວຍ ໂອ້ໂຫ ບານຈັງຫວະນີ້ປ້ຳເພິ່ນວ່າ. ຂຶ້ນມາແລ້ວ ເບີ 10 ວ່າຈັ່ງໃດ ໄປບໍ່ທັນຕອນນີ້ ກາງແລ້ວຕອນນີ້ວ່າຈັ່ງໃດ ຂຶ້ນມາເບີ 10 ມີໂອກາດໄດ້ຍິງຫຼືບໍ່ ແຕ່ຍັງບໍ່ຜ່ານ. ອັນນີ້ເປີດຂຶ້ນມາທາງເບີ 7 ວ່າຈັ່ງໃດ ມີໂອກາດອີກແລ້ວ ຕອນນີ້ໄປຈັດ ແຕ່ຕອນນີ້ມີຜູ້ຊ່ວຍໄດ້ຫຼືບໍ່ຕອນນີ້? ເອົາໄປ ເປີດໄປແລ້ວ ໄປແລ້ວ ມີປະຕູເກີດຂຶ້ນ ລູກທີສີ່ໄດ້ຫຼືບໍ່ ທ່ານຜູ້ຊົມ ຕອນນີ້? ບໍ່ມີ. ເຂົ້າມາ ທ້າຍນຳເລີຍ ນັດສຸດທ້າຍແລ້ວ ບັດແດງແລ້ວ ຕິດທົດແບນໜຶ່ງນັດດຽວ ນັດໄປເລື້ອຍຢູ່. ວ່າຈັ່ງໃດ ຊິເບິ່ງລະເອີ້ນເດີ ນຳລົດ ໄປກາງຢ່າງສວຍງາມຕອນນີ້. ວ່າຈັ່ງໃດ ປ່ຽນກັນນຳເລີຍ ຄົນລະບາດ ເສຍຄົນລະບາດດຽວ. ເຂົ້າທາງ ເສຍແລ້ວ ເສຍແລ້ວ. ກໍເຂົ້າ ໂອ້ຍເນາະ ເຮັດໃຫ້ຄົນເສຍນ້ຳແລ້ວກໍເປົ່າເບິດເລີຍເນາະ.